ເລື່ອງເລົ່າຄອບຄົວເສືອ. ເລື່ອງນີ້ເໝາະສຳລັບບຸກຄົນທີ່ມີອາຍຸ 15 ປີຂຶ້ນໄປ. ເລື່ອງນີ້ເກີດຂຶ້ນຢູ່ທີ່ບ້ານນ້ອຍແຫ່ງໜຶ່ງທີ່ແຂວງຫົວພັນ. ມີຄອບຄົວໜຶ່ງ ເຊິ່ງປະຊາຊົນແຖວນັ້ນມັກເອີ້ນວ່າຄອບຄົວເສືອ. ຕໍ່ກັບເລື່ອງດັ່ງກ່າວນີ້ເກີດຂຶ້ນໄດ້ແນວໃດນັ້ນ, ມື້ນີ້ທາງທີມງານຈະເອົາມາສ້າງເປັນຮູບພາບຈຳລອງ ພ້ອມເລົ່າໃຫ້ທຸກຄົນໄດ້ຊົມ ແລະ ຟັງໄປພ້ອມກັນ. ກໍຄືດັ່ງທີ່ພວກເຮົາຮູ້ໃນປະຫວັດສາດ ແລະ ໃນຄວາມເປັນຈິງ, ບໍ່ວ່າຈະເປັນເມື່ອກ່ອນ ຫຼື ປັດຈຸບັນ, ຊົນເຜົ່າມົ້ງແມ່ນຊົນເຜົ່າໜຶ່ງທີ່ມັກຕັ້ງຖິ່ນຖານພູມລຳເນົາຢູ່ຕາມເນີນພູ, ໂດຍອາໄສການຖາງປ່າເຮັດໄຮ່ເປັນການທຳມາຫາກິນ. ນອກຈາກນັ້ນແລ້ວ, ການລ່າສັດກໍເປັນອີກມຸມໜຶ່ງຂອງການຊອກຫາຢູ່ຫາກິນຕາມທຳມະຊາດ. ໃນເມື່ອນັ້ນແມ່ນຍັງມີສັດປ່າຫຼາຍຊະນິດ, ເຮັດໃຫ້ປະຊາຊົນສະດວກໃນການຫາລ້ຽງຊີບ ແລະ ນຳເອົາສັດປ່າບາງຊະນິດມາລ້ຽງ, ໂດຍສະເພາະແມ່ນໝູປ່າ, ນົກຊະນິດຕ່າງໆ. ຍ້ອນແນວນັ້ນຈຶ່ງເກີດມີເລື່ອງທີ່ບໍ່ຄາດຄິດເຂົ້າມາຫາຄອບຄົວໜຶ່ງໃນທີ່ສຸດ. ຕາມການເລົ່າຕົວຈິງຂອງພີ່ນ້ອງຍາດໃກ້ຊິດຂອງຄອບຄົວນີ້, ໃນປີ 1992 ພໍ່ຂອງຄອບຄົວນີ້ໄດ້ນຳເອົາລູກເສືອນ້ອຍສອງໂຕ ເອົາມາລ້ຽງຢູ່ພາຍໃນເຮືອນຂອງຕົນ. ພາຍຫຼັງລ້ຽງໄດ້ 1 ເດືອນແລ້ວ ກໍເຫັນວ່າລູກເສືອສອງໂຕນັ້ນໃຫຍ່ໄປຫຼາຍເທົ່າ, ເຮັດໃຫ້ຊາວບ້ານບ້ານນັ້ນເລີ່ມເປັນຫ່ວງເຖິງຄວາມປອດໄພຂອງບ້ານ ແລະ ກໍໄດ້ແຫ່ກັນໄປເວົ້າວ່າກັບນາຍບ້ານ, ໃຫ້ນາຍບ້ານຮີບຮ້ອນຈັດການເລື່ອງນີ້ດ່ວນ, ຖ້າບໍ່ດັ່ງນັ້ນບ້ານເຮົາກຳລັງຈະມີໄພ. ໃນເມື່ອທີ່ນາຍບ້ານໄດ້ຍິນປະຊາຊົນເວົ້າແນວນັ້ນແລ້ວ, ເພິ່ນກໍອອກຈາກເຮືອນທັນທີໄປເບິ່ງ, ເຫັນວ່າເລື່ອງທີ່ປະຊາຊົນເວົ້າມາແລ້ວນັ້ນແມ່ນມີຄວາມຈິງ. ນາຍບ້ານຈຶ່ງໄດ້ເວົ້າໃຫ້ຜູ້ລ້ຽງເສືອນັ້ນວ່າບໍ່ໃຫ້ເພິ່ນລ້ຽງຕໍ່. ນາຍບ້ານໄດ້ເວົ້າກັບຜູ້ເພິ່ນວ່າ ລ້ຽງເສືອໃຫຍ່ແລ້ວ ເສືອຈະກິນສັດບ້ານ ແລະ ຈະກິນຄົນໃນບ້ານ. ຖ້າແນວໃດກໍຊິລ້ຽງ ກໍໃຫ້ເພິ່ນອອກຈາກບ້ານນີ້ໄປຢູ່ບ່ອນອື່ນ. ພາຍຫຼັງທີ່ຜູ້ເພິ່ນໄດ້ຍິນນາຍບ້ານເວົ້າແນວນັ້ນແລ້ວ, ເພິ່ນກໍໄດ້ຕອບກັບນາຍບ້ານວ່າ ເພິ່ນຈະຈັດການເສືອສອງໂຕນີ້ ໃຫ້ນາຍບ້ານກັບເຮືອນ ບໍ່ໃຫ້ເປັນຫ່ວງ. ດ້ວຍເຫດຜົນທີ່ປະຊາຊົນ ແລະ ນາຍບ້ານໄດ້ມາເວົ້າແລ້ວ, ຜູ້ເພິ່ນຈຶ່ງຕັດສິນໃຈນຳເອົາເສືອນ້ອຍສອງໂຕນີ້ມາເຜົາໄຟທັງເປັນ. ເຮັດແນວໃດກໍເຮັດເພື່ອໃຫ້ມັນຕາຍ. ຜູ້ເພິ່ນໄດ້ເອົາລູກເສືອນ້ອຍສອງໂຕນັ້ນເອົາໄປເຜົາໃນກອງໄຟ ທີ່ໄຟກຳລັງລຸກແຮງ ແລະ ໄດ້ເຜົາເປັນເວລາ 2 ຊົ່ວໂມງ, ແຕ່ກໍເຫັນວ່າລູກເສືອນ້ອຍສອງໂຕນັ້ນບໍ່ຕາຍ. ສຸດທ້າຍເມຍຂອງຜູ້ຜູ້ນັ້ນຈຶ່ງໄດ້ອອກມາຫ້າມ ແລະ ບໍ່ໃຫ້ເຜົາຕໍ່. ລາວຈຶ່ງຢຸດເຜົາ ແລະ ພ້ອມເອົາເສືອນ້ອຍສອງໂຕນັ້ນອອກຈາກກອງໄຟ. ເມື່ອທີ່ເຫັນເປັນແນວນັ້ນແລ້ວ, ຜູ້ເພິ່ນກໍເລີ່ມຢ້ານຂຶ້ນມາ. ສຸດທ້າຍເພິ່ນກໍເລີຍເອົາລົງໃນໝໍ້ນ້ຳຮ້ອນທີ່ກຳລັງຕົ້ມຢູ່ນັ້ນ. ໃນທີ່ສຸດ ເສືອນ້ອຍສອງໂຕນັ້ນຈຶ່ງສິ້ນໃຈຕາຍໃນເວລາຕໍ່ມາ. ດ້ວຍຮູບການການຂ້າລູກເສືອນ້ອຍສອງໂຕຂອງຜູ້ເພິ່ນ ເຫັນວ່າເປັນການຂ້າແບບທໍລະມານທີ່ໂຫດຮ້າຍຫຼາຍ. ພໍມາຮອດກາງຄືນໃນຄືນນັ້ນ, ທັງຜົວ ແລະ ເມຍເຖົ້າຂອງຄອບຄົວນັ້ນໄດ້ໄປນອນ, ແຕ່ວ່າທັງສອງຍັງບໍ່ທັນໄດ້ຫຼັບ. ຜູ້ເປັນປູ່ກໍໄດ້ຍິນສຽງເວົ້າຢູ່ນອກມາ, ເວົ້າວ່າ ຄອບຄົວໂຕຕ້ອງຕາຍເປັນເສືອໝົດທຸກຄົນ, ຖ້າບໍ່ດັ່ງນັ້ນທຸກຄົນຕ້ອງຖືກໄຟໄໝ້. ໃນເມື່ອທີ່ໄດ້ຍິນແນວນັ້ນແລ້ວ, ຜູ້ເພິ່ນຈຶ່ງອອກໄປຂ້າງນອກ, ແຕ່ກໍບໍ່ເຫັນໃຜ. ຫຼັງຈາກນັ້ນ, ຜູ້ເພິ່ນກໍເລີ່ມຕົກໃຈ ແລະ ບໍ່ມີຄວາມສຸກນັບແຕ່ນັ້ນມາ. ດັ່ງຜູ້ເຖົ້າເພິ່ນວ່າ ບາບກຳມີຈິງ. 3 ປີຕໍ່ມາ ປູ່ຜູ້ນັ້ນກໍເກີດອຸບັດຕິເຫດ ໂດຍຕົ້ນໄມ້ລົ້ມທັບຫົວຕາຍ. ຕໍ່ຈາກນັ້ນມາ ບ້ານນັ້ນກໍເລີ່ມມີເສືອສະໝິງເຂົ້າມາກິນສັດຊາວບ້ານຕໍ່ເນື່ອງ ແລະ ອີກ 2 ປີຕໍ່ມາ ລູກຊາຍທຸກຄົນຂອງປູ່ຜູ້ນັ້ນກໍຕາຍໄປໝົດ, ຍັງເຫຼືອພຽງລູກໃພ້ ແລະ ຫຼານສາວຜູ້ໜຶ່ງ ເຊິ່ງເປັນແມ່ລູກ ເຮັດໃຫ້ຊາວບ້ານນັ້ນຢ້ານແຮງ. ເຂົາເຈົ້າຈຶ່ງພາກັນໜີ ແລະ ຍົກຍ້າຍໄປຢູ່ບ້ານອື່ນທີ່ຢູ່ຫ່າງໄກຈາກບ້ານນີ້. ສ່ວນລູກແມ່ທັງສອງຄົນນັ້ນແມ່ນບໍ່ໄດ້ຍ້າຍໄປ, ເພາະວ່າຜູ້ເປັນແມ່ຮູ້ດີແລ້ວວ່າ ຍ້າຍໄປບ້ານໃດເຂົາກໍຢ້ານຕົວເອງ, ຈະໄປຢູ່ບ້ານໃດເຂົາກໍບໍ່ຮັບ. ສະນັ້ນຍອມຢູ່ບ້ານເກົ່າຕົວເອງດີກວ່າ. ແຕ່ຜູ້ເປັນລູກສາວນັ້ນ ລາວບໍ່ຮູ້ວ່າຄອບຄົວລາວເປັນຄອບຄົວແນວໃດ. ທັງສອງແມ່ລູກຈຶ່ງຈຳໃຈຢູ່ໂດດດ່ຽວກັບສຸສານຂອງພໍ່ ແລະ ຍາດຕິພີ່ນ້ອງຂອງຕົນ ທີ່ຝັງຢູ່ອ້ອມບ້ານອ້ອມເຮືອນ. ໃນນັ້ນ ສົບຂອງພໍ່ ຫຼື ຜົວຂອງນາງນີ້ແມ່ນໄດ້ຝັງຢູ່ຂ້າງເຮືອນຂອງພວກກ່ຽວ. ນັ່ງຢູ່ໜ້າບ້ານກໍເຫັນ. ບ້ານນີ້ແມ່ນມີແຕ່ປ່າຊ້າ. ຜູ້ເປັນແມ່ແຕ່ລະມື້ແມ່ນອຸກໃຈກັບລູກຕົນເອງ. ເພິ່ນຢາກໃຫ້ລູກສາວຕົນເອງໄປແຕ່ງງານກັບຊາຍທີ່ຢູ່ບ້ານອື່ນ ເພື່ອໃຫ້ພົ້ນຈາກການຕາຍແລ້ວເປັນເສືອ. ແຕ່ກໍບໍ່ມີຄົນທີ່ຈະກ້າເຂົ້າມາບ້ານນີ້ເລີຍ. 2 ປີຕໍ່ມາ, ຢູ່ໆກໍມີຊາຍຜູ້ໜຶ່ງຊື່ວ່າທ້າວຫວັງຫຼີ ຍົກຍ້າຍມາຈາກຖິ່ນໄກ ມາຢູ່ບ້ານຖັດກັບບ້ານນີ້, ເຊິ່ງລາວຍັງບໍ່ທັນຮູ້ປະຫວັດຂອງບ້ານນີ້. ດ້ວຍການເຮັດໄຮ່ເຮັດນາ, ການທຳມາຫາກິນ, ຊາຍຜູ້ນີ້ເຂົາເຈົ້າແມ່ນມາເຮັດໄຮ່ໃກ້ກັບບ້ານນີ້. ໃນຊ່ວງນັ້ນເປັນຊ່ວງໃກ້ກັບລະດູການເກັບກ່ຽວເຂົ້າໄຮ່ເຂົ້ານາ. ທ້າວຫວັງຫຼີຈຶ່ງໄດ້ໄປນອນປະຈຳຢູ່ໄຮ່. ໃນມື້ນັ້ນ, ທ້າວຫວັງຫຼີພໍດີມາຮອດເລົ້າເຂົ້າຂອງຕົນເອງ ແລະ ໃນເວລານັ້ນພໍດີແມ່ນໂມງທີ່ປະຊາຊົນໄປໄຮ່ໄປນາກັບບ້ານກັບເຮືອນ. ບັງເອີນຫວັງຫຼີກໍໄດ້ເຫັນຜູ້ສາວຜູ້ໜຶ່ງກຳລັງຍ່າງສວນທາງມາ, ເຊິ່ງຜູ້ສາວຜູ້ນັ້ນກໍແມ່ນລູກສາວຂອງຕະກຸນເສືອນັ້ນເອງ. ແຕ່ທ້າວຫວັງຫຼີເພິ່ນບໍ່ຮູ້ວ່ານາງມີປະຫວັດເປັນມາແນວໃດ ແລະ ນາງເອງກໍເປັນຄົນງາມ. ໃນມື້ທີ່ຫວັງຫຼີເຫັນແນວນັ້ນແລ້ວ, ເພິ່ນກໍມັກ ແລະ ສົນໃຈ. ຫວັງຫຼີຈຶ່ງຕັດສິນໃຈໄປລັດທາງນາງ ແລະ ກໍໄປທັກທາຍພ້ອມກັບຖາມຊື່ທີ່ຢູ່ຂອງນາງ, ເຊິ່ງນາງມີຊື່ວ່ານາງໄມ. ໃນຄືນນັ້ນ, ທ້າວຫວັງຫຼີຈຶ່ງອອກຈາກໄຮ່ຂອງຕົນເອງ ຍ່າງໄປລົມນາງຕາມພາສາບ່າວສາວຢູ່ທີ່ບ້ານຂອງນາງ. ໃນການເລືອກຄູ່ຄອງຂອງຊົນເຜົ່າມົ້ງຢູ່ເຂດນອກ ກໍຄືການລົມກັນເປັນຜົວເມຍແມ່ນບໍ່ຍາກ, ຂໍພຽງມັກກັນກໍເອົາກັນແບບງ່າຍໆໄດ້, ບໍ່ຈຳເປັນຕ້ອງມີພິທີພິທັນອັນໃດ. ທ້າວຫວັງຫຼີມາລົມກັບນາງໄມພຽງແປັບດຽວເພິ່ນກໍກັບ, ເພາະວ່າເສັ້ນທາງແຕ່ບ້ານນັ້ນໄປຫາໄຮ່ຂອງທ້າວຫວັງຫຼີແມ່ນໄລຍະປະມານ 3 ກິໂລແມັດ. ໃນເມື່ອທີ່ແມ່ຂອງນາງໄມເຫັນວ່າມີຊາຍແປກໜ້າມາລົມເພິ່ນ, ເພິ່ນກໍດີໃຈແຮງ ແລະ ເພິ່ນກໍເວົ້າໃຫ້ນາງໄມວ່າໃຫ້ເພິ່ນຂ້ຽວໄປເອົາຜົວ. ຄວາມຈິງແລ້ວແມ່ນາງໄມຢ້ານມີມື້ໜຶ່ງທ້າວຫວັງຫຼີມາລົມນາງໄມໃນເວລາກາງເວັນ ແລ້ວລາວຈະເຫັນປ່າຊ້າທີ່ຝັງອ້ອມຂ້າງເຮືອນຂອງພວກກ່ຽວທັງສອງ. ຜູ້ເປັນແມ່ຈຶ່ງໄດ້ເວົ້າກັບນາງໄມວ່າ ຖ້າມີຊາຍຜູ້ໃດມາເອົາໄປເປັນເມຍກໍໃຫ້ໄປຊະ, ບໍ່ໃຫ້ປະຕິເສດຈັກຄຳ. ໂດຍລະດູການອັນຮີບຟ້າວໃນການກະກຽມການເກັບກ່ຽວເຂົ້າໄຮ່ເຂົ້ານາ, ທ້າວຫວັງຫຼີຈຶ່ງໄດ້ຕັດສິນໃຈຄິດວ່າຕົນຈະເອົານາງໄມມາເປັນເມຍ. ຫວັງຫຼີຈຶ່ງໄດ້ໄປປຶກສາກັບພໍ່ຕົນເອງວ່າຕົນຢາກເອົາເມຍ. ລູກສາວໃຜລະ ຈະເອົາມາເປັນເມຍ? ລູກຊິໄປເອົາລູກສາວນາງໄມ້ ທີ່ຢູ່ບ້ານຕີນພູພຸ້ນແຫຼະພໍ່. ໂອ້ ອັນລູກສາວນາງນັ້ນຫັ້ນນາລູກ ມັນບໍ່ເປັນຕາເອົາເດີລູກເດີ. ຄອບຄົວເຂົາຫັ້ນມີປະຫວັດບໍ່ດີ. ລູກໄປຊອກຜູ້ໃໝ່ ພໍ່ຈຶ່ງເຫັນດີເດີ. ລູກຊິເອົາຜູ້ນີ້ນີ້ລະ. ລູກຕັດສິນໃຈແລ້ວ. ບໍ່ຕ້ອງມາຫ້າມລູກ. ລູກໃຫຍ່ແລ້ວ. ເວົ້າກໍບໍ່ຟັງ. ຄົນບໍ່ຟັງຄວາມ ຢ່າມັນລະ. ເວົ້າມັນກໍບໍ່ເອົາ. ຈັກໜ້ອຍມັນກໍຊິເຫັນເອງ. ພໍ່ຂອງທ້າວບັງລີຮູ້ວ່າຄອບຄົວຂອງນາງເປັນຄອບຄົວທີ່ບໍ່ດີ, ແຕ່ດ້ວຍຄວາມຮັກຂອງທັງສອງມາແຮງ, ຜູ້ເປັນພໍ່ບໍ່ສາມາດຫ້າມໄດ້. ສຸດທ້າຍແລ້ວ ທ້າວບັງລີກໍໄປເອົານາງໄມ້ມາເປັນເມຍຈົນໄດ້. ດັ່ງທີ່ຜູ້ເຖົ້າເພິ່ນວ່າ ຈະເອົາຜົວເອົາເມຍ ຫຼືຈະເລືອກຄູ່ຄອງນັ້ນ ຕ້ອງຮູ້ກົກເລ່ເຫຼົ່າຂອງຜູ້ທີ່ເຮົາຈະໄປເອົານັ້ນ. ແຕ່ຍ້ອນຄວາມຟ້າວຂອງທ້າວບັງລີທີ່ຢາກໄດ້ເມຍໄວ, ເພິ່ນກໍເລີຍບໍ່ໄດ້ຖາມປະຫວັດ, ບໍ່ໄດ້ຖາມພໍ່ຖາມແມ່ຂອງນາງໄມ້ເລີຍ. ຄົນເຮົາເກີດມາຊາດດຽວ ຈະເລືອກຄູ່ຄອງມາເປັນຂອງຕົນ, ຕ້ອງຮູ້ໄຊຍາດຂອງເມຍຢ່າງບໍ່ຫຼາຍກໍໜ້ອຍ. ນອກຈາກທີ່ບໍ່ໄດ້ໄຖ່ຖາມນາງໄມ້ຈັກຢ່າງແລ້ວ, ໃນມື້ທີ່ທ້າວບັງລີໄປພານາງໄມ້ມາເປັນເມຍ, ລາວກໍບໍ່ໄດ້ສັງເກດໜ້າເຮືອນ ແລະ ຫຼັງເຮືອນຂອງນາງໄມ້. ຖ້າບັງລີໄດ້ສັງເກດໜ້ອຍໜຶ່ງ ກໍພໍຈະເຫັນປ່າຊ້າຂອງພໍ່ ແລະ ຍາດພີ່ນ້ອງຂອງນາງໄມ້ແລ້ວ. ບ້ານຂອງທ້າວບັງລີຢູ່ຫ່າງໄກຈາກບ້ານນາງໄມ້ 5 ກິໂລແມັດ. ທັງສອງໄດ້ແຕ່ງງານຕາມຮີດຄອງປະເພນີຂອງຊົນເຜົ່າ, ໂດຍເມຍແມ່ນໄປຢູ່ນຳຜົວ. ເວລາຊ່າງໄວປານນ້ຳໄຫຼ, ແປັບດຽວທັງສອງກໍເອົາກັນໄດ້ເປັນ 2 ເດືອນແລ້ວ. ນັບແຕ່ເອົາກັນ, ພວກກ່ຽວຍັງບໍ່ທັນໄດ້ໄປຢາມແມ່ຈັກເທື່ອ. ມີມື້ໜຶ່ງ ນາງໄມ້ໄດ້ຊັກຊວນທ້າວບັງລີວ່າ ຕົນຢາກໄປຢາມແມ່, ໃຫ້ທ້າວບັງລີພາໄປໄດ້ບໍ່? ເຈົ້າພໍມີເວລາພາໄປຢາມແມ່ບໍ່? ອັນຂ້ອຍຢາກໄປຢາມແມ່, ແມ່ບໍ່ສະບາຍຫຼາຍມື້ແລ້ວໃດ໋. ປ້າເພິ່ນວ່າແນວນັ້ນໃດ໋. ອ້າຍບໍ່ມີເວລາດອກ, ອ້າຍວ່າຊິໄປຫັ້ນນະ, ເພາະວ່າຊ່ວງນີ້ລຸງກຳລັງຕັ້ງເຮືອນຢູ່ ແລະ ອີກ ມື້ນີ້ກໍເປັນວັນສິນ, ການເດີນທາງໄກນັ້ນບໍ່ເໝາະສົມທີ່ຈະໄປ. ອີກ 3 ມື້ພວກເຮົາຈຶ່ງໄປບໍ່? ໄດ້ບໍ່? ບໍ່, ຖ້າມື້ອື່ນນີ້ຂ້ອຍກໍບໍ່ໄປແລ້ວ, ຊິໄປມື້ນີ້ນີ້ແຫຼະ. ຖ້າເຈົ້າບໍ່ໄປ ຂ້ອຍກໍຊິໄປຜູ້ດຽວນີ້ລະ. ເອີ ຈັ່ງໃດເຈົ້າກໍຊິໄປ, ໄປກໍໄປ. ຄວາມຈິງແລ້ວຂ້ອຍບໍ່ຢາກໃຫ້ເຈົ້າໄປດອກມື້ນີ້ນີ້ນະ, ມັນເປັນວັນສິນນີ້, ການໄປການມານີ້ມັນບໍ່ດີຢູ່ແລ້ວ. ແຕ່ວ່າຈັ່ງໃດເຈົ້າກໍຊິໄປ ກໍຊິໃຫ້ນ້ອງສາວໄປນຳຊະເນາະ, ໃຫ້ນ້ອງສາວໄປນຳເດີ. ຫຼັງຈາກນັ້ນ ທ້າວບັງລີຈຶ່ງໄດ້ໃຫ້ນ້ອງສາວຂອງຕົນໄປນຳເມຍ ແລະ ສອງຄົນເຂົາກໍໄດ້ເລີ່ມເດີນທາງອອກຈາກບ້ານໃນເວລາ 4 ໂມງແລງໃກ້ຈະຄ່ຳ, ເຊິ່ງເສັ້ນທາງໃນການໄປແມ່ນຂຶ້ນພູລົງຫ້ວຍ, ຕ້ອງຍ່າງປະມານ 3 ຊົ່ວໂມງຈຶ່ງຮອດບ້ານແມ່ເຖົ້າ. ສ່ວນຫຼາຍແລ້ວບ້ານຕ່າງໆທີ່ຢູ່ຂອບເຂດນີ້ແມ່ນຢູ່ຕາມເນີນພູ. ທຸກເສັ້ນທາງລ້ວນແຕ່ເປັນທາງປ່ຽວ ແລະ ມີປ່າຊ້າຢູ່ກະແຈກກະຈາຍ. ຕາມເສັ້ນທາງໃນການໄປມາ, ອາກາດໜາວເຢັນເປັນປົກກະຕິ ແລະ ໝອກຫຼາຍ. ຜູ້ເປັນນ້ອງສາວບໍ່ເຄີຍອອກຈາກບ້ານໄປໄກສ່ຳນີ້ຈັກເທື່ອ. ຄັ້ງນີ້ນັບວ່າເປັນຄັ້ງແລກທີ່ອອກຈາກບ້ານໄປໄກສົມຄວນ. ໃນເມື່ອກ່ອນຂອງຊົນເຜົ່າມົ້ງແມ່ນບໍ່ມີຄວາມເຊື່ອຖືໃນດ້ານສິນທຳ, ເປັນຕົ້ນແມ່ນວັນສິນ, ເດືອນດັບ ຫຼື ຈະເປັນເຂົ້າພັນສາ ຫຼື ອອກພັນສາ, ເຂົາເຈົ້າແມ່ນບໍ່ຖືເປັນອັນສຳຄັນ. ການເດີນທາງຂອງເອື້ອຍນ້ອງທັງສອງຍ່າງມາໄດ້ໄລຍະໜຶ່ງ, ແຕ່ຮູ້ສຶກວ່າທັງສອງບໍ່ໄດ້ລົມກັນ ຫຼື ສົນທະນາອັນໃດເລີຍ. ພໍຍ່າງເຄິ່ງຊົ່ວໂມງ ທັງສອງກໍມາຮອດຖຽງໄຮ່ຂອງພີ່ນ້ອງທາງບ້ານດຽວກັນຂອງຜົວ ທີ່ຢູ່ໃກ້ກັບບ້ານປະມານເຄິ່ງກິໂລ ແລະ ກໍພົບປ້າຜູ້ໜຶ່ງ ເຊິ່ງປ້າຜູ້ນັ້ນລາວເປັນໝໍດູ ແລະ ທັງເປັນໝໍເຍົາທີ່ໂດ່ງດັງຢູ່ໃນຂອບເຂດນັ້ນ ເຊິ່ງຜູ້ຄົນຕ່າງນັບໜ້າຖືຕາຢູ່ໃນສັງຄົມແຖວນັ້ນ. ແລະ ໃນມື້ນັ້ນພໍດີແມ່ນມື້ສິນດັບ, ປ້າຜູ້ນັ້ນກຳລັງຊິເດີນກັບບ້ານ, ແຕ່ພໍດີເຫັນເອື້ອຍນ້ອງທັງສອງຍ່າງສວນທາງມາ, ເພິ່ນຈຶ່ງເວົ້າກັບນາງທັງສອງວ່າ, ຟ້າມືດແລ້ວ, ພວກລູກຍັງຈະອອກໄປໃສ? ເອີ ລູກໄປຢາມແມ່ຢູ່ທາງບ້ານພຸ້ນເດີປ້າ. ການເດີນທາງໄກບໍ່ດີ, ມື້ນີ້ຊິຫົວຄ່ຳແລ້ວລູກ, ມື້ອື່ນຈັ່ງໄປຢາມແມ່ດີກວ່າ. ບໍ່ເປັນຫຍັງດອກປ້າເອີຍ, ລູກບໍ່ຖືວັນສິນດອກ, ມັນຊິເປັນວັນສິນວັນຫຍັງກະຢ່າ, ລູກກະຊິໄປຫັ້ນແຫຼະ. ເອີ ໄປ ໄປ, ບໍ່ຖືກະບໍ່ຖື. ນາງກ່າວວາຈາແຂງກະດ້າງກັບປ້າເພິ່ນ. ຫຼັງຈາກນັ້ນທັງສອງກໍເດີນທາງໄປຕໍ່. ສ່ວນນ້ອງສາວແມ່ນຄິດໜັກກັບຄຳເວົ້າທີ່ທາງປ້າເພິ່ນວ່າ 15 ຄ່ຳບໍ່ຄວນໄປໃສ, ເພາະເຄີຍໄດ້ຍິນຜູ້ເຖົ້າຜູ້ແກ່ເລົ່າສູ່ກັນຟັງມາຕະຫຼອດ, ແຕ່ກໍບໍ່ກ້າປະຕິເສດເວົ້າຈາກັບເອື້ອຍໃພ້ຂອງຕົນ, ຈັ່ງໃດກໍຕ້ອງໄດ້ໄປນຳ. ເສັ້ນທາງຂຶ້ນພູລົງຫ້ວຍ, ທັງສອງຄົນຍ່າງມາຮອດເຄິ່ງທາງແລ້ວ, ແຕ່ກໍບໍ່ພົບຄົນສວນທາງຈັກຄົນເລີຍ. ທັງສອງຍ່າງມາຮອດພູແຫ່ງໜຶ່ງ, ເຊິ່ງແຖວນີ້ແມ່ນມີແຕ່ປ່າຊ້າ, ແຕ່ທັງສອງບໍ່ຮູ້. ຜູ້ເປັນເອື້ອຍໃພ້ຊວນໃຫ້ນ້ອງສາວພັກເມື່ອຍ ແລະ ເກັບໝາກໄມ້ເພື່ອກິນຕາມທາງ ແລະ ເອົາໄປຕ້ອນແມ່ຢູ່ທາງບ້ານ. ລຸ້ນປູ່ລຸ້ນຍ່າຂອງຄອບຄົວນີ້ເຄີຍກ່າວໄວ້ວ່າ ຫ້າມບໍ່ໃຫ້ເຂົາເຈົ້າເຂົ້າປ່າ ຫຼື ເດີນທາງໄກໃນມື້ວັນສິນ. ຖ້າຜູ້ໃດບໍ່ປະຕິບັດ, ຜູ້ນັ້ນຈະພົບເຫດການທີ່ອັນຕະລາຍ ທີ່ບໍ່ຄາດຄິດເກີດຂຶ້ນ ແລະ ພາຍຫຼັງທີ່ໄດ້ເກີດຂຶ້ນແລ້ວ ຈະບໍ່ມີຄົນຜູ້ໃດສາມາດຊ່ວຍໄດ້. ໃນເວລາທີ່ທັງສອງພວມເກັບໝາກໄມ້ນັ້ນ, ຜູ້ເປັນນ້ອງສາວໄດ້ຍິນສຽງຮ້ອງຢູ່ຂ້າງໆ, ແຕ່ບໍ່ຮູ້ວ່າເປັນສຽງຫຍັງ. ເພິ່ນກໍເລີ່ມຄິດຢ້ານກົວ, ຂົນໜາວລຸກຂຶ້ນເປັນບາດ, ພ້ອມທັງສັງເກດເບິ່ງທາງຂ້າງໆ ກໍບໍ່ມີຫຍັງປາກົດ. ມີສຽງດັງຮ້ອງຄ້າຍຄືກັບສຽງເສືອ, ແຕ່ແລ້ວແນມໄປທາງໃດກໍບໍ່ເຫັນອັນໃດເກີດຂຶ້ນ. ເພິ່ນຈຶ່ງກົ້ມໜ້າລົງສືບຕໍ່ເກັບໝາກໄມ້, ແຕ່ບໍ່ໄດ້ສັງເກດເບິ່ງເອື້ອຍໃພ້, ມີແຕ່ຫຼຽວເບິ່ງອ້ອມຂ້າງຕົນເອງເທົ່ານັ້ນ. ນ້ອງສາວທັງເກັບໝາກໄມ້ ທັງຂໍເອື້ອຍໃພ້ວ່າ ໃຫ້ທັງສອງກັບບ້ານ ແລ້ວມື້ຫຼັງຈຶ່ງໄປຢາມແມ່ໄດ້ບໍ່? ແຕ່ຮູ້ສຶກວ່າບໍ່ຍິນເອື້ອຍໃພ້ຕອບມາເລີຍ. ນ້ອງສາວຈຶ່ງຫັນມາ ກໍເຫັນເອື້ອຍໃພ້ນອນຢູ່ຂ້າງຕົ້ນໄມ້ນັ້ນແລ້ວ, ພ້ອມທັງຍົກມືຄ້າຍຄືຂໍຄວາມຊ່ວຍເຫຼືອ. ຮ້ອງບໍ່ອອກ, ມີແຕ່ອ້າປາກແຕ່ຢ່າງດຽວ. ຄວາມຈິງແລ້ວ, ສຽງທີ່ດັງຂຶ້ນກ່ອນນັ້ນ ແມ່ນສຽງຂອງເອື້ອຍໃພ້ທີ່ຮ້ອງຂຶ້ນ. ເອື້ອຍໃພ້ນອນຫງາຍເວົ້າບໍ່ອອກ, ເພິ່ນຈຶ່ງຍ່າງມາຫາເພື່ອທີ່ຈະຖາມ. ແຕ່ພໍມາຮອດ ກໍເຫັນອ້າປາກ ແລະ ດວງຕາກໍປ່ຽນສີໄປແລ້ວ. ໃນເວລານັ້ນ, ຜູ້ເປັນນ້ອງສາວຈຶ່ງນຶກຂຶ້ນມາທັນທີ ກັບສຽງທີ່ຄ້າຍຄືກັບສຽງເສືອຮ້ອງນັ້ນ. ເພິ່ນຈຶ່ງແລ່ນທັນທີກັບບ້ານ, ບໍ່ສົນໃຈກັບເອື້ອຍໃພ້ອີກ. ເສັ້ນທາງເລີ່ມມືດກັບນ້ຳໝອກປົກຫຸ້ມປ່າດົງຕຶບໜາ, ແຕ່ຕ້ອງແລ່ນກັບບ້ານແຕ່ຢ່າງດຽວເພື່ອຄວາມປອດໄພຕົນເອງ ແລະ ຕ້ອງໄປບອກກັບທາງອ້າຍ ແລະ ພໍ່ແມ່ ເອົາອາທີ່ຢູ່ທາງບ້ານ ເພື່ອຫາວິທີມາຊ່ວຍເອື້ອຍໃພ້ຂອງຕົນເອງ. ໃນເວລາຕໍ່ມາ, ຜູ້ເປັນເອື້ອຍໃພ້ກໍລຸກຂຶ້ນໄດ້ໃນທີ່ສຸດ, ແຕ່ທ່າທີບໍ່ປົກກະຕິແລ້ວ. ຕາມທີ່ຜູ້ເຖົ້າຜູ້ແກ່ຢູ່ທາງບ້ານນີ້ເວົ້າວ່າ, ນີ້ແມ່ນພວກຜີຮ້າຍ ຫຼື ພວກວິນຍານຜີເສືອສະໝິງເຂົ້າຮ່າງ ແລະ ຄົນທີ່ພົບເຫດການແບບນີ້ຈະບໍ່ມີໂອກາດຈະກັບມາເປັນຄົນອີກແລ້ວ. ຖ້າຜູ້ໃດຖືກຜີເສືອສະໝິງເຂົ້າຄຸມໂຕ ຫຼື ເຂົ້າຮ່າງແບບນີ້ແລ້ວ, ຜູ້ນັ້ນຕ້ອງຕາຍທາງດຽວ ແລະ ເປັນຜີໄປຕາມນັ້ນ. ສຸດທ້າຍກໍມາຈອງເວນຈອງກຳກັບຄົນໃກ້ຊິດ ຫຼື ຕະກຸນນັ້ນລຸ້ນຕໍ່ລຸ້ນ. ດ້ວຍເສັ້ນທາງອັນລຳບາກ ແລະ ໄກຈາກບ້ານ, ຜູ້ເປັນນ້ອງສາວຮູ້ວ່າຕົນຕ້ອງແລ່ນບໍ່ໄຫວ, ບໍ່ມີຄົນສາມາດຊ່ວຍຕົວເອງໄດ້, ຈຶ່ງຕັດສິນໃຈຂຶ້ນລີ້ໂຕຢູ່ເລົ້າເຂົ້າຂອງປ້າເພື່ອເອົາຕົວລອດ. ເວລານັ້ນເອື້ອຍໃພ້ກໍນຳມາຮອດຈຸດນັ້ນພໍດີ, ແຕ່ບັງເອີນເສັ້ນທາງນັ້ນເປັນທາງສາມແຍກ, ເພິ່ນບໍ່ຮູ້ວ່າທາງເຂົ້າບ້ານແມ່ນທາງໃດແລ້ວ. ນ້ອງສາວຮູ້ວ່າຕ້ອງແລ່ນໄປຕໍ່, ຖ້າບໍ່ດັ່ງນັ້ນ ມັນກັບມາ ມັນຕ້ອງເຫັນຕົວເອງແນ່ນອນ ແລະ ຊິບໍ່ມີທາງລອດ, ຈຶ່ງຕັດສິນໃຈກະໂດດລົງ ແລ່ນໄປຕໍ່. ພໍດີເອື້ອຍໃພ້ຫັນກັບມາພໍດີ ແລະ ກໍເຫັນນ້ອງສາວກຳລັງແລ່ນຢ່າງໄວ, ເພິ່ນຈຶ່ງຍ່າງຕາມນ້ອງສາວເຂົ້າໄປບ້ານ. ຕາເວັນຕົກຄ່ຳພໍດີ ຜູ້ເປັນອ້າຍ, ພໍ່ ແລະ ລຸງ ກຳລັງປຶກສາຫາລືສ້າງເຮືອນລຸງຢູ່ທາງເຂົ້າບ້ານ. ຜູ້ເປັນນ້ອງສາວກໍແລ່ນມາຮອດຈຸດນັ້ນພໍດີ ແລະ ກໍໄດ້ເລົ່າເຫດການທີ່ເກີດຂຶ້ນກັບເອື້ອຍໃພ້ຕົວເອງສູ່ເຂົາເຈົ້າຟັງດ້ວຍຄວາມຢ້ານກົວ. ພາຍຫຼັງທີ່ລຸງໄດ້ຍິນການເລົ່າເຫດການຂອງນາງແລ້ວ, ລຸງກໍເລີ່ມຄິດຫາວິທີກຳຈັດ, ເພາະເພິ່ນເຄີຍພົບເຫດການແບບນີ້ມາກ່ອນແລ້ວ. ເມື່ອກ່ອນລຸງຜູ້ນີ້ເຄີຍເປັນທະຫານ ແລະ ເຄີຍປາບພວກຜີວິນຍານ ແລະ ຜີກອງກອຍຢູ່ຊາຍແດນລາວຫວຽດມາຫຼາຍລາຍແລ້ວ. ຈາກການເລົ່າເຫດການຂອງນ້ອງສາວແມ່ນ ທ້າວຫວັງລີຜູ້ເປັນອ້າຍບໍ່ເຊື່ອ, ເລົ່າວ່າຕ້ອງແມ່ນນ້ອງສາວບໍ່ຢາກໄປນຳເລີຍສ້າງເຫດການເທົ່ານັ້ນ, ແຕ່ນ້ອງສາວກໍຢືນຢັນວ່າເຫັນກັບຕາແທ້ ແລະ ເປັນເຫດການຕົວຈິງທີ່ບໍ່ໄດ້ຕົວະໃຜ. ຫວັງລີ, ໂຕບໍ່ຕ້ອງໄປຮ້າຍນ້ອງສາວໂຕດອກ. ລຸງຄິດວ່ານັ້ນເປັນຄວາມຈິງ ແລະ ມັນກຳລັງຊິຮອດນີ້ແລ້ວ. ໃຫ້ໂຕທຳໃຈ, ແລ້ວລຸງຈະຫາວິທີຈັດການກັບມັນ. ໃຫ້ທຸກຄົນຢູ່ງຽບໆ. ຈາກນັ້ນ ຫວັງລີຈຶ່ງສະຫງົບສະຕິລົງທັນທີ ແລະ ກໍຄິດຢ້ານຂຶ້ນມາ. ພາຍຫຼັງລຸງໄດ້ສັ່ງໄປແນວນັ້ນແລ້ວ, ພວກເຂົາກໍພາກັນປະຕິບັດຕາມທີ່ລຸງເວົ້ານັ້ນ. ທັນໃດນັ້ນມັນກໍມາຮອດຈຸດນັ້ນພໍດີ. ຄາວນີ້ຫວັງລີຈຶ່ງໄດ້ເຫັນກັບຕາຕົນເອງ. ເຫັນວ່າສີໜ້າ ແລະ ດວງຕາຂອງນາງແມ່ນປ່ຽນໄປແລ້ວແທ້. ແຕ່ລະຄົນໄດ້ແຕ່ຢືນເບິ່ງນາງ ແລະ ເວລານັ້ນນາງກໍຮ້າຍກັບນ້ອງສາວວ່າ ເປັນຫຍັງນ້ອງສາວຈຶ່ງບໍ່ລໍຖ້າເພິ່ນ? ແຕ່ຜູ້ເປັນນ້ອງສາວຢ້ານແຮງ ແລະ ຢືນຢູ່ທາງຫຼັງຂອງພວກເຂົາເທົ່ານັ້ນ. ເວລານັ້ນລຸງສັງເກດເບິ່ງແລ້ວຈະບໍ່ງ່າຍຄືຄິດ. ເພິ່ນຈຶ່ງຍາດເອົາເວລາທີ່ນາງກຳລັງເວົ້າ ເພື່ອບໍ່ໃຫ້ມັນທັນຮັບມືຕໍ່ສູ້ ໂດຍເອົາປະຫຼັກແຂນທອງແດງຂອງຕົນເອງອອກມາ ພ້ອມສູດຄາຖາອາຄົມ ແລ້ວກໍແກວ່ງອອກໄປຫ້ອງຄໍນາງ. ແລ້ວນາງກໍລົ້ມລົງພື້ນດິນ ທັງຮ້ອງທັງແກະປະຫຼັກແຂງທອງແດງນັ້ນອອກ, ແຕ່ກໍເອົາອອກບໍ່ໄດ້. ເວລາຕໍ່ມາ ເສືອສະໝິງ ແລະ ນາງກໍແຍກຮ່າງຕາຍຄົນລະບ່ອນ ດ້ວຍມົນຄາຖາອາຄົມຂອງລຸງ. ແລະ ໃນເວລານັ້ນ ຫວັງລີກໍຍັງທຳໃຈບໍ່ໄດ້ກັບສິ່ງທີ່ເກີດຂຶ້ນ, ຍ້ອນພິບຕາດຽວເມຍຫາຍໄປໃນຊີວິດ. ເພື່ອປະຕິບັດຕາມຮີດຄອງແລ້ວ ຕ້ອງໄດ້ເອົາຮ່າງຂອງນາງໄປຝັງ ແລະ ຕໍ່ມາຄອບຄົວຂອງຫວັງລີຈຶ່ງໄດ້ທຳການສູ່ຂວັນ ປ່ຽນຊື່ໃໝ່ຈາກຫວັງລີໄປເປັນຊື່ອື່ນ. ນັ້ນໝາຍຄວາມວ່າປ່ຽນຊື່ເພື່ອແກ້ໂກນ ເມຍຜູ້ຕາຍໄປແລ້ວນັ້ນບໍ່ສາມາດກັບມາຈອງເວນຈອງກຳຕໍ່ກັນອີກ. ເລື່ອງນີ້ໄດ້ຈົບພຽງເທົ່ານີ້. ຂໍເຊີນທຸກຄົນຊົມຄລິບຕໍ່ໄປ. ຖ້າຖືກໃຈ ຂໍໃຫ້ຜູ້ຊົມກົດໄລ, ກົດແຊ, ກົດຕິດຕາມເພື່ອເປັນກຳລັງໃຈໃຫ້ທີມງານພວກເຮົາດ້ວຍ. ຂໍຂອບໃຈ.